ສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງ ບໍ່ວ່າຢູ່ໃນ ແລະ ກໍຕ່າງປະເທດ ກໍຍິນດີຕ້ອນຮັບພີ່ນ້ອງເຂົ້າສູ່ຊ່ອງບ່າວອິນຕອງບ້ານນາ ເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ມື້ນີ້ມາແຕ່ເຮັດວຽກຄ່ຳພີ່ນ້ອງ ກໍເລີຍແຕ່ງກິນບໍ່ທັນພີ່ນ້ອງ ຄ່ຳ ກໍເລີຍໄດ້ມາກິນເຂົ້າຕອນດຶກໆ ປະມານ 8 ໂມງ 9 ໂມງຫຍັງພີ່ນ້ອງ ນີ້ແຫຼະ ຈັກກໍບໍ່ຮອດ ປະມານ 7 ໂມງພີ່ນ້ອງ. ໂອ້ຍ ມາພີ່ນ້ອງ ມາກິນປີ້ງປານິນພີ່ນ້ອງ ມີປີ້ງປານິນ ແລ້ວກໍມີແກງໜໍ່ໄມ້ໃສ່ປາປາກ ກິນເຂົ້າຕອນຄ່ຳໆ ກັບລູກກັບເມຍພີ່ນ້ອງ ນີ້ແຫຼະ ເພາະວ່າໄປວຽກມາຄ່ຳ ແລ້ວກໍເລີຍໄດ້ກິນຕອນຄ່ຳໆ ພີ່ນ້ອງ ຈະຖ່າຍພາບໃຫ້ພີ່ນ້ອງໄດ້ເບິ່ງຂອງອັນຢູ່ອັນກິນພີ່ນ້ອງ ມີຫຍັງວະ ມີຫຍັງກັບຫຍັງກິນ ຈະໃຫ້ພີ່ນ້ອງຕິດຕາມເບິ່ງນຳກັນພີ່ນ້ອງ. ນີ້ແຫຼະ ບໍ່ມີຫຍັງຫຼາຍ ຈະມີປານິນປີ້ງພີ່ນ້ອງ ປາແຫ້ງ ແຕ່ວ່າເຜົາຈົນໄໝ້ລະພີ່ນ້ອງ. ອໍ ເມຍປີ້ງກໍພໍໄດ້ພີ່ນ້ອງ ປານິນ ແລ້ວກໍມີແຈ່ວ ໝາກພິກ ໝາກເຜັດຂອງອະລ່ອຍພີ່ນ້ອງ. ນີ້ແກງໜໍ່ ແກງໜໍ່ໄມ້ໃສ່ໝາກບວບ ມີປາໃສ່ນຳຢູ່ນີ້. ພີ່ນ້ອງ ກິນເຂົ້ານຳກັນເດີພີ່ນ້ອງເດີ. ມາຕິດຕາມ ອາຫານການກິນກໍປະມານນີ້ພີ່ນ້ອງ ມີໝາກເຜັດກັບໜໍ່ໄມ້ ໝາກເຜັດດິບພີ່ນ້ອງ ແກງກັບໜໍ່ໄມ້ເລີຍນີ້ ຮັບລອງເບິ່ງຊະກ່ອນວ່າຊິເຜັດຫຼືບໍ່. ໂອ້ ມິ່ງເລີຍພີ່ນ້ອງເອີຍ ຈ້ຳເຜັດອີກ. ແຊບ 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 ພີ່ນ້ອງ. ພາບອາດຈະບໍ່ຊັດບໍ່ແຈ້ງພີ່ນ້ອງ ເພາະວ່າມັນຄ່ຳ ເຮົາກໍເລີຍຕ້ອງໄດ້ໄຕ່ນີ້ແຫຼະ ໄຕ່ແສງໂຊລາເຊວ. ຢູ່ບ່ອນບໍ່ມີໄຟຟ້າເດີພີ່ນ້ອງເດີ. ຖ້າຜູ້ໃດຢາກແຫ້ງປານິນແຫ້ງ ເຮັດແຫ້ງປານິນພີ່ນ້ອງ ຖ້າບໍ່ເຂົ້າໃຈ ກິນປານິນ ແລ້ວກະມີໜໍ່ໄມ້ ຜັກອີ່ຕູ້ ຜັກສະແຍະ ໃສ່ຄົບພີ່ນ້ອງ. ເລື່ອງອາຫານການກິນຢູ່ບ້ານເຮົາກໍຊ່ຳນີ້ກໍຖືວ່າໂອເຄແລ້ວພີ່ນ້ອງ ແຊບ. ຢູ່ໃນເມືອງເພິ່ນກໍບໍ່ເຄີຍກິນ ພວກເຮົາກໍກິນຢູ່ເດ້ພີ່ນ້ອງເອີຍ. ຄົນໃນເມືອງເພິ່ນກໍມັກຢູ່ແກງໜໍ່ໄມ້ ກິນກັບລູກນ້ອຍ. ໝົດແລ້ວບໍ່ເລີຍ. ກັນກິນ. ສະບາຍດີເດີແມ່ ສະບາຍດີກ້ອງໄວ້ ນົບມື ນົບມື ສະບາຍດີ. ເປັນບໍ່ ເປັນບໍ່ເວົ້າ? ເວົ້າເບິ່ງດູ ຄົນເກັ່ງ ເວົ້າເບິ່ງດູ ເວົ້າໃສ່ກ້ອງໃຫ້ເຂົາເຈົ້າເບິ່ງດູ. ສະບາຍດີພີ່ນ້ອງ ມາກິນເຂົ້ານຳນາງພາມີເດີ ວ່ານັ້ນ. ກໍປະມານນີ້ເນາະພີ່ນ້ອງເນາະ ຖ່າຍພາບກະ ເພາະວ່າຂໍເວລາກິນເຂົ້າກ່ອນພີ່ນ້ອງ ເພາະວ່າໄມ້ເຊລຟີກໍບໍ່ມີພີ່ນ້ອງ ອາໄສມືຈັບເອົາ ມືຈັບເອົາ ມັນກໍເລີຍລຳບາກພີ່ນ້ອງ ລຳບາກໃນການກິນເຂົ້າພ້ອມ ຖ່າຍພາບໄປພ້ອມ ມັນກະຫຍຸ້ງຍາກພີ່ນ້ອງ ເພາະວ່າເຮົາທຶນບໍ່ມີ ເງິນໜ້ອຍພີ່ນ້ອງ ງົບບໍ່ຫຼາຍ. ຖ້າມື້ໃດລວຍ ຫຼືວ່າມີເງິນ ຈັ່ງຊິຊື້ພີ່ນ້ອງ ຊື້ ຈັ່ງຊິຕັ້ງກ້ອງມ້ຽນຖ່າຍພາບ ມັນກະນິ່ງຊັດດີພີ່ນ້ອງ. ອັນນີ້ມັນເປັນການເຄື່ອນໄຫວ ມັນກະສັ່ນບຸບໆບັບໆຢູ່ ເພາະວ່າໄມ້ກັນສັ່ນ ໄມ້ເຊລຟີບໍ່ມີ ມັນອາໄສດ້ວຍມືພີ່ນ້ອງ ມັນກໍເລີຍພາໃຫ້ພາບມັນບໍ່ນິ່ງພີ່ນ້ອງ ມັນກໍສັ່ນຢູ່ ວຸບໆວັບໆຢູ່ ເພາະວ່າມັນບໍ່ສະດວກສະບາຍ ອັນໜຶ່ງກໍບໍ່ມີມືຈັບເຂົ້າກິນພີ່ນ້ອງ ກິນແຕ່ເບື້ອງດຽວ ແຕ່ຊິຖ່າຍປະມານນີ້ໃຫ້ພີ່ນ້ອງໄດ້ຕິດຕາມ ພໍເປັນຂວັນຕາພີ່ນ້ອງ. ນີ້ລະ ປະມານນີ້ພີ່ນ້ອງ ສຸດທ້າຍນີ້ຂໍກ່າວຄຳວ່າສະບາຍດີ.